ຫົວນ້ຳລິນບ້ານລາວຫຼວງຈະໄດ້ຖືກປັບປຸງໃຫ້ກາຍເປັນຫົວແຫຼ່ງນ້ຳ ເພື່ອຮັບໃຊ້ປະຊາຊົນພາຍໃນບ້ານ ທີ່ກຳລັງປະສົບບັນຫາຂາດແຄນນ້ຳໃຊ້ ຍ້ອນການທຳລາຍຊັບພະຍາກອນທຳມະຊາດດ້ວຍຄວາມຮູ້ເທົ່າບໍ່ເຖິງການ ຈາກທີ່ຜ່ານມາ ເຮັດໃຫ້ຫົວນ້ຳລິນທີ່ເຄີຍເປັນແຫຼ່ງນ້ຳກິນນ້ຳໃຊ້ ນັບມື້ນັບແຫ້ງລົງ. ຖ້າຫາກບໍ່ມີການປັບປຸງ ຫຼື ຊອກຫາແຫຼ່ງນ້ຳແຫ່ງໃໝ່, ປະຊາຊົນພາຍໃນບ້ານກໍຈະໄດ້ຮັບຄວາມລຳບາກຕໍ່ໄປ. ຖືວ່າມີໂອກາດເນາະ ທາງໂຄງການເຂົາກໍພໍດີເຂົ້າມາ ໂຄງການສະມາຄົມແມ່ຍິງຮ່ວມໃຈພັດທະນາເຂົ້າມາຝຶກອົບຮົມ. ຫຼັງຈາກວ່າໂຄງການເພິ່ນເອົາໄປຝຶກອົບຮົມກັບມາແລ້ວກໍ ບ້ານເຮົາຈຶ່ງຮູ້ກ່ຽວກັບການຂຽນບົດສະເໜີ ແລ້ວຈຶ່ງຂຽນບົດສະເໜີໄປສະເໜີທາງໂຄງການເນາະ. ທາງບ້ານຫຼາຍຜູ້ຫຼາຍຄົນພ້ອມກັນຈັດຕັ້ງນີ້ ສະເໜີວ່າເຮັດແນວໃດທາງຫົວນ້ຳລິນເຮົານີ້ ມັນຈະເອົານ້ຳຢູ່ໃສມາ ຊິບໍ່ໄດ້ແລ້ວ. ດຽວນີ້ນີ້ຄົ້ນຄວ້າວ່າຊິຟື້ນຟູປ່າໂຕນີ້ຄືນບໍ່ ເພື່ອຮັກສາບໍ່ໃຫ້ບົກແຫ້ງ. ນ້ຳຊິໃຊ້ແທ້ໆກໍຊິບໍ່ມີແລ້ວ ບໍ່ວ່າລະດູແລ້ງລະດູຝົນກໍຊິບໍ່ມີ. ປະຊາຊົນບ້ານລາວຫຼວງໄດ້ເລົ່າວ່າ ກ່ອນທີ່ຈະມີໂຄງການຫົວແຫຼ່ງນ້ຳ ກໍຍ້ອນວ່າຊາວບ້ານໄດ້ຮັບຜົນກະທົບຈາກການຂາດນ້ຳກິນນ້ຳໃຊ້ ເນື່ອງຈາກວ່າແຫຼ່ງນ້ຳທີ່ຮັບໃຊ້ພາຍໃນໝູ່ບ້ານນັບມື້ນັບແຫ້ງລົງ ຍ້ອນການຕັດໄມ້ທຳລາຍປ່າຈົນເຫຼືອແຕ່ຍອດຫຍ້າ. ດັ່ງນັ້ນ, ທາງອົງການຈັດຕັ້ງຈຶ່ງໄດ້ຄົ້ນຄວ້າຄິດຫາວິທີທາງໃນການແກ້ໄຂບັນຫາ ໂດຍມີການໂອ້ລົມປຶກສາຫາລືກັນພາຍໃນໝູ່ບ້ານ ວ່າຈະມີການປັບປຸງແກ້ໄຂແຫຼ່ງນ້ຳເກົ່າ ຫຼື ຈະຊອກຫາແຫຼ່ງນ້ຳໃໝ່ ເພື່ອໃຫ້ປະຊາຊົນໄດ້ມີນ້ຳໃຊ້ທີ່ພຽງພໍ. ຈັງຫວະດຽວກັນ, ທາງສະມາຄົມແມ່ຍິງຮ່ວມໃຈພັດທະນາ MHP ກໍໄດ້ເຂົ້າມາເພື່ອເຜີຍແຜ່ຄວາມຮູ້ໃຫ້ກັບປະຊາຊົນ. ນັບຕັ້ງແຕ່ເລື່ອງບົດບາດຍິງຊາຍ, ການຂຽນບົດສະເໜີໂຄງການ, ຈົນການຈັດຕັ້ງປະຕິບັດ. ທາງບ້ານກໍໄດ້ສົ່ງການຈັດຕັ້ງເພື່ອຝຶກອົບຮົມກ່ຽວກັບການຂຽນບົດສະເໜີໂຄງການໂຕນີ້ ໃຫ້ມັນໄດ້ໂຄງການໂຕນີ້ມາເຂົ້າໃນການຈັດຕັ້ງປະຕິບັດ ໃນການທີ່ວ່າເພື່ອມາຟື້ນຟູປາຢູ່ຫົວນ້ຳລິນເຮົານີ້ ເພື່ອຮັກສານ້ຳໃຫ້ມັນຢູ່ສະພາບເດີມເນາະ. ພາຍຫຼັງໄດ້ຮັບການຝຶກອົບຮົມແລ້ວ, ຈຶ່ງໄດ້ລົງມືຂຽນໂຄງການສະເໜີໄປຍັງສະມາຄົມ ກ່ຽວກັບການປັບປຸງຫົວນ້ຳລິນໃຫ້ກາຍເປັນຫົວແຫຼ່ງນ້ຳ. ເມື່ອທາງສະມາຄົມໄດ້ເຫັນເຖິງຄວາມຈຳເປັນ ແລະ ຄວາມສຳຄັນຂອງໂຄງການຫົວແຫຼ່ງນ້ຳຕໍ່ກັບປະຊາຊົນໃນໝູ່ບ້ານດັ່ງກ່າວ, ຈຶ່ງໄດ້ອະນຸມັດເງິນທຶນສ່ວນໜຶ່ງເຂົ້າໃນວຽກງານດັ່ງກ່າວ. ປັດຈຸບັນ, ທາງຄະນະແມ່ນພວມດຳເນີນຂັ້ນຕອນການຈັດຕັ້ງຄະນະຮັບຜິດຊອບແຕ່ລະຝ່າຍ, ຈັດຕັ້ງແຜນປະຕິບັດງານໃນແຕ່ລະຂັ້ນຕອນ. ໂຄງການດັ່ງກ່າວຈຳເປັນຕ້ອງໄດ້ຈັດຕັ້ງປະຕິບັດໃຫ້ສຳເລັດໃຫ້ໄວເທົ່າທີ່ຈະໄວໄດ້, ເພາະເນື່ອງຈາກປັດຈຸບັນ ປະຊາຊົນແມ່ນໄດ້ອາໄສນ້ຳຫ້ວຍເພື່ອໃຊ້ໃນຊີວິດປະຈຳວັນ. ປະຊາຊົນພາຍໃນບ້ານກໍຄາດຫວັງວ່າ ໂຄງການດັ່ງກ່າວຈະຊ່ວຍສ້າງແຫຼ່ງນ້ຳແຫຼ່ງໃໝ່ ເພື່ອໃຫ້ປະຊາຊົນພາຍໃນບ້ານໄດ້ມີນ້ຳກິນ ນ້ຳໃຊ້ແບບພຽງພໍໃນຊີວິດປະຈຳວັນຂອງເຂົາເຈົ້າ. ບ້ານເຮົາເນາະ ມີຜົນກະທົບທາງດ້ານນ້ຳກິນເນາະ ນ້ຳກິນນ້ຳໃຊ້ພາຍໃນບ້ານນີ້ແຫຼະ ເພາະວ່າເຮັດໃຫ້ນ້ຳໃຊ້ບໍ່ພຽງພໍເນາະ ໃນລະດູແລ້ງ. ນອກຈາກນີ້ຍັງໄດ້ກ່າວອີກວ່າ ທາງສະມາຄົມແມ່ຍິງຮ່ວມໃຈພັດທະນາ ຖືໄດ້ວ່າເປັນພາກສ່ວນທີ່ເຮັດໃຫ້ປະຊາຊົນໄດ້ເຫັນຊ່ອງທາງໃນການແກ້ໄຂບັນຫາ ຈາກການທີ່ໄດ້ລົງໃຫ້ຄວາມຮູ້ກ່ຽວກັບວິທີທາງຕ່າງໆໃຫ້ກັບຊຸມຊົນ ກໍຄືປະຊາຊົນ ແລະ ຍັງເປັນສ່ວນໜຶ່ງທີ່ຈະເຮັດໃຫ້ໂຄງການຫົວແຫຼ່ງນ້ຳໄດ້ດຳເນີນໄປຕາມແຜນຈາກທຶນໂຄງການທີ່ໄດ້ມອບໃຫ້. ຕໍ່ຈາກນີ້, ທາງຄະນະເອງກໍຈະໄດ້ຮ່ວມກັນຈັດຕັ້ງຜັນຂະຫຍາຍໃຫ້ໂຄງການດັ່ງກ່າວເກີດຜົນ ແລະ ໄດ້ຮັບຜົນອອກມາເປັນຮູບປະທຳ ເພື່ອ ເພື່ອຜົນປະໂຫຍດສ່ວນລວມຂອງໝູ່ບ້ານ, ກໍຄືຂອງພໍ່ແມ່ປະຊາຊົນ.